ສະບາຍດີຈາກເມກາທຸກຄົນ. ຕອນນີ້ພວກເຮົາກຳລັງຂີ່ລົດຊິອອກໄປຕ່າງລັດເນາະ ຕ່າງເມືອງ ວ່າຊິໄປຫຼິ້ນນ້ຳ ແລ້ວກໍໄປອັນງານດອງ. ຄລິບນີ້ ຫຼືວ່າທຣິບນີ້ນະ ຄືຂ້ອຍຖ່າຍຕັ້ງແຕ່ດົນແລ້ວເດ້ ປະມານເດືອນ ເດືອນປາຍແລ້ວ ຂ້ອຍຈົນບໍ່ຈື່ແລ້ວເດ້ທຸກຄົນ. ຊິເອົາບັນຍາກາດເລັກໆນ້ອຍໆມາໃຫ້ເບິ່ງເນາະ. ຕອນນີ້ຂັບລົດໄປຫັ້ນນະທຸກຄົນ ກາຍໄປແລ້ວຂ້ອຍເຫັນອັນຕຶກເຂົາທາງຫຼັງພຸ້ນເນາະ ຂ້ອຍເລີຍຖາມວ່າ ໂອ້ ມີໂຮເທວພ້ອມເນາະ ມີໂມເທວພ້ອມທາງຫຼັງພຸ້ນວ່າຊັ້ນ. ຜົວກັບອັນປ້າຂ້ອຍວ່າ ມັນບໍ່ແມ່ນໂຮເທວຢູ່ແລ້ວນະ ມັນອັນຄຸກວ່າຊັ້ນ ຄຸກເຂົາເຈົ້າຂັງນັກໂທດ ບໍ່ຢາກເຂົ້າໄປພັກບໍ? ພາກັນຫົວແທ້ຫົວວ່າ. ພວກເຮົາພາກັນຂັບລົດໄປຊິປະມານ 5 ຊົ່ວໂມງ ຫຼື 6 ຊົ່ວໂມງນີ້ແຫຼະທຸກຄົນ. ອັນບັນຍາກາດຕາມຫົນທາງກໍຊິ ສ່ວນຫຼາຍກໍຊິປະມານນີ້ແຫຼະ. ຂັບໄປນະ ມີແຕ່ຖະໜົນຫົນທາງທີ່ວ່າກາຍຟາມເຂົານະ ເຂົາເຈົ້າປູກໝາກສະຫຼອກສາລີເນາະ. ຕອນນີ້ຄືເຮົາມາຮອດແລ້ວເດ້ທຸກຄົນ. ອັນນີ້ຄືມື້ໃໝ່ມາແລ້ວເນາະ. ຂ້ອຍຖ່າຍອັນກາຍເລີຍ ເພາະວ່າແລ້ວແຕ່ອາລົມຂ້ອຍທຸກຄົນ. ຄືມາຮອດແລ້ວກໍມາພັກຢູ່ເຮືອນອັນພີ່ນ້ອງເນາະ. ເພິ່ນກໍຕ້ອນຮັບຢ່າງດີ. ຕື່ນມາມື້ໃໝ່ເພິ່ນກໍພາມາຫຼິ້ນນ້ຳຢູ່ແຖວອັນ ແຖວຫາດແຖວຊາຍນີ້ແຫຼະທຸກຄົນ. ນ້ຳອັນນີ້ບໍ່ແມ່ນນ້ຳທະເລເດີ ເບິ່ງຄ້າຍໆກັບນ້ຳທະເລ ແຕ່ວ່າບໍ່ຄື ບໍ່ແມ່ນນ້ຳທະເລ ເພາະວ່າລົດຊາດມັນຊິບໍ່ເຄັມເນາະ ມັນເປັນນ້ຳຈືດ. ຄັນຄົນຢູ່ພີ້ ອັນຄັນນ້ຳທະເລເຂົາຊິເອີ້ນວ່າໂອຊຽນເນາະ ອັນນີ້ເຂົາເອີ້ນວ່າເລກ. ບັດເວລາຂ້ອຍໄປອັນເປີດດິກຊັນນາຣີເບິ່ງແລ້ວ ເລກນະ ມັນໝາຍຄວາມວ່າທະເລສາບວ່າຊັ້ນ ຫຼືວ່ານ້ຳບຶງອີ່ສັງຫັ້ນນະທຸກຄົນ. ແຕ່ບັນຍາກາດບໍ່ແຕກຕ່າງຫຍັງກັບນ້ຳທະເລເລີຍທຸກຄົນ. ບ່ອນທີ່ຊຸມຂ້ອຍລົງມາຫຼິ້ນນີ້ ຄືເປັນບ່ອນໄພຣເວດ ຫຼືວ່າອັນບ່ອນສ່ວນຕົວ ແບບຊິວ່າແນວໃດ ຄືຖ້າວ່າເຈົ້າຊື້ເຮືອນຢູ່ແຖວນັ້ນ ເຈົ້າຈັ່ງລົງມາຫຼິ້ນນ້ຳໃນນີ້ໄດ້. ຕອນຊຸມຂ້ອຍລົງມານີ້ປະມານ 10 ໂມງນີ້ແຫຼະ ຕອນ 10 ໂມງເນາະ ຊິມາຫຼິ້ນປະມານ 2 ຊົ່ວໂມງປາຍ 3 ຊົ່ວໂມງນີ້ແຫຼະທຸກຄົນ. ແລ້ວກໍວ່າຊິພາກັນກັບເມືອ ເພາະວ່າຊິໄປງານດອງພີ່ນ້ອງ. ຕອນທີແລກຂ້ອຍກໍຕຽມຊຸດຕຽມອີ່ສັງມາຄັກແນ່ໄດ໋ ວ່າຊິມາຫຼິ້ນນະ. ແຕ່ວ່າອາກາດນະ ອາກາດຊິເປັນແນວໃດມື້ນີ້ ແບບຮ້ອນໆ ໜາວໆ ແບບນ້ຳນະເຢັນໆ ທຸກຄົນເອີຍ. ຂ້ອຍກໍເລີຍບໍ່ໄດ້ອັນລົງນ້ຳຊ້ຳ ເອົາຕີນລົງໄປໃສ່ ໂອ້ ເຢັນ ລົງບໍ່ໄດ້. ບັດລູກກັບຜົວກັບຫຼານຂ້ອຍນະ ລົງໄປຫຼິ້ນຈົນບໍ່ຍອມຢາກຂຶ້ນມາເລີຍເດ້. ມາຟັງບັນຍາກາດສົດໆນຳກັນທຸກຄົນ ວ່າລົມຊິແຮງສ່ຳໃດມື້ນີ້ຫັ້ນນະ. ຫຼັງຈາກນັ້ນກໍມາເຮືອນ ມາອາບນ້ຳອາບໃນ ແລ້ວກໍຕຽມໂຕ ແຕ່ງໂຕຊິໄປງານຕໍ່ເດ້ທຸກຄົນ. ບາດນີ້ນະ ດົນໆອອກງານເທື່ອໜຶ່ງເນາະ ຂ້ອຍກໍຖ່າຍຮູບເອງ ໝູນໄປໝູນມາ 360 ອົງສາພຸ້ນແຫຼະ ຂ້ອຍຖ່າຍຮູບ ຖ່າຍຮູບເອງທຸກຄົນ. ຄັນຊິໃຊ້ຄົນອື່ນຖ່າຍໃຫ້ກໍຄືວ່າຕົວຈິງງາມກວ່າໃນຮູບຫັ້ນນະ. ຄັນຖ່າຍເອງໃຄແນ່ ຄືວ່າຮູບງາມກວ່າຕົວຈິງ. ຕົວຈິງຊິເປັນແນວໃດກໍຢ່າເນາະ ຖ່າຍຮູບຕ້ອງອອກມາງາມກ່ອນ. ອັນນີ້ຄືຂ້ອຍ. ຕອນນີ້ພວກເຮົາມາຮອດງານແລ້ວເດ້ທຸກຄົນ. ຕອນມານີ້ກໍຍັງແຈ້ງຢູ່ ເບິ່ງນະ ແຕ່ແຈ້ງຢູ່ ແຕ່ວ່າໂມງນະ ປະມານ 8-9 ໂມງແລ້ວເດ້. ຢູ່ພີ້ຄັນຊ່ວງລະດູຮ້ອນນະ ມັນຊິຄ່ຳຍາກ ຄັນຊ່ວງໜາວແລ້ວກໍຄ່ຳໄວ. ອັນນີ້ຄືງານຂອງຢູ່ຂອງກິນໃນງານນະທຸກຄົນ ຫຼາຍແທ້ຫຼາຍວ່າເນາະ. ຂ້ອຍກໍດົນໆອອກງານເທື່ອໜຶ່ງກໍຕື່ນເຕັ້ນແຫຼະເນາະ ເຫັນຂອງກິນກໍຫຼາຍ ເຫັນຄົນກໍຫຼາຍຫັ້ນນະ ຫຼາຍຢ່າງເນາະ ຕື່ນເຕັ້ນ. ເພາະວ່າຄັນເຮົາດົນໆເຮົາອອກງານເທື່ອໜຶ່ງຫັ້ນນະທຸກຄົນ ມາພີ້ ຄັນບໍ່ອະລີອະລໍກໍບໍ່ໄດ້ອອກງານເດ້. ຕອນທີ່ຂ້ອຍມານະ ຄົນຍັງບໍ່ຫຼາຍ ບາດແລ້ວເພິ່ນກໍທະຍອຍໆມາຕາມຫຼັງ ແລ້ວກໍຫຼາຍ ຫຼາຍອີ່ຫຼີຄົນຢູ່ພີ້ທຸກຄົນ. ພວກເຮົາກໍພາກັນກິນດື່ມສັງສັນອີ່ສັງຫັ້ນແຫຼະ ຕາມພາສາອັນພາດີຫັ້ນແຫຼະເນາະ. ຄລິບມື້ນີ້ກໍຊິປະມານນີ້ແຫຼະທຸກຄົນເອີຍ ບໍ່ໄດ້ມີຫຍັງຫຼາຍເນາະ ມາທ່ຽວ ມາຫຼິ້ນ ມາກິນເທົ່ານັ້ນແຫຼະ. ແລ້ວກໍຖິ້ມທ້າຍຄລິບບັນຍາກາດງານລ້ຽງ ງານສະເຫຼີມສະຫຼອງ ງານດອງຂອງຄົນລາວຢູ່ເມກາເນາະ. ຊິປະມານນີ້ເດີທຸກຄົນ ພົບກັນຄລິບໜ້າ ບາຍບາຍ.